ສຽງດັງເລີຍພີ່ນ້ອງເອີຍ ຕຳຫຼວດຊິເອົາແລ້ວ. ໄປແລ້ວພີ່ນ້ອງເນາະ. ໂຈະເຫຼັກ ໂຈະເຫຼັກໜັກກ່ອນ. ສະບາຍດີ ສະບາຍດີ FC ເນາະພີ່ນ້ອງເນາະ ຝັ່ງລາວຝັ່ງໄທພີ່ນ້ອງ. ມື້ນີ້ກະບ່າວໄທຊິພາ FC ໄປຫາສາວຈ້ອຍສາວອ້ອຍເນາະພີ່ນ້ອງເນາະ. ກະໄປກັບທີມງານສອງຄົນເນາະພີ່ນ້ອງເນາະ. ຈັນໄກ່ເຮົາ. ຫ້ວຍ ສະບາຍດີຈັນໄກ່. ສະບາຍດີເດີພີ່ນ້ອງເດີ. ດົນແລ້ວເນາະ ດົນແລ້ວ ບໍ່ໄດ້ພໍ້ກັນເນາະ. ດົນແລ້ວບໍ່ໄດ້ມາ ໄປຖ່າຍຄລິບນຳກັນເນາະ. ປະມານສອງທິດແລ້ວວ່າຊັ້ນພີ່ນ້ອງເອີຍ. ແມ່ນໆ ເພາະວ່າເຮົາຄ້ານີ້ມັນຢູ່ໃກ້ກັນ. ແມ່ນໆ ມັນມີໂອກາດດີກະວ່າງໆນີ້ກະເລີຍມາຫາກັນ. ເພິ່ນກະພາມາຄືເກົ່າແລ້ວ ເພິ່ນຊິມາຫານ້ອງອ້ອຍນ້ອງຈ້ອຍຫັ້ນແຫຼະ. ນ້ອງອ້ອຍນ້ອງຈ້ອຍເພິ່ນຢູ່ເຮືອນຢູ່ເນາະ ນັດແລ້ວເນາະ. ນັ້ນແຫຼະ ວ່າຈະນັດ ຄັນວ່າຄືຊິຢູ່ຢູ່ ເພາະວ່າເຫັນ ແມ່ນໆ ເຫັນລ່າງເພິ່ນຢູ່ພີ່ນ້ອງເອີຍ. ເປັນແນວໃດກະໄປຕິດຕາມຊົມກັນເນາະພີ່ນ້ອງເນາະ. ກະມາຮອດເຮືອນຂອງສາວຈ້ອຍສາວອ້ອຍແລ້ວພີ່ນ້ອງເອີຍນີ້ເນາະ. ແຕ່ວ່າບ່າວໄທຍັງບໍ່ໄດ້ຂຶ້ນຢູ່ເທິງເຮືອນຂອງນ້ອງອ້ອຍນ້ອງຈ້ອຍເນາະ. ກະມາເລາະໆເບິ່ງຢູ່ຕາມຕາລາງນີ້ເນາະພີ່ນ້ອງເອີຍ. ພໍ່ແມ່ຄືຊິບໍ່ຢູ່ເຮືອນພີ່ນ້ອງເອີຍ ຄືຍັງແຕ່ນ້ອງອ້ອຍກັບນ້ອງຈ້ອຍຍັງຢູ່ເຮືອນພີ່ນ້ອງ. ຫ້ອງນ້ຳຂອງນ້ອງເພິ່ນກຳລັງເຮັດເນາະພີ່ນ້ອງເນາະ ກຳລັງກໍ່ຂຶ້ນມາເນາະ ແຕ່ວ່າຍັງບໍ່ທັນແລ້ວພີ່ນ້ອງເອີຍ. ວ່າອັນນີ້ແມ່ນມີ FC ເພິ່ນເອົາເງິນໃຫ້ມາເຮັດຫ້ອງນ້ຳ. ໂອ້ ມີຫ້ອງນ້ຳແລ້ວພີ່ນ້ອງເອີຍ ໃກ້ຊິແລ້ວແລ້ວຫ້ອງນ້ຳນີ້ກໍໄດ້. ດຽວບ່າວໄທຊິຂຶ້ນຢູ່ເທິງເຮືອນຂອງນ້ອງເນາະພີ່ນ້ອງ. ນີ້ກຳລັງຊິຂຶ້ນຢູ່ເທິງເຮືອນຂອງນ້ອງອ້ອຍນ້ອງຈ້ອຍພີ່ນ້ອງ. ໂອ້ ລົດ ຂຶ້ນກ່ອນແມ່ເຈົ້າ. ອໍ ນີ້ລົດນີ້ ລົດໃສ່ກົບໃໝ່ຕິ. ຕອນນີ້ບ່າວໄທຊິກຳລັງຊິຂຶ້ນເນາະ. ເປັນເດືອນສອງເດືອນແລ້ວ ຫຼາຍຢ່າງຢູ່ໄດ້ປ່ຽນແປງ ແຕ່ບໍ່ຮູ້ວ່າ ດົນແລ້ວບໍ່ຂຶ້ນມາເນາະພີ່ນ້ອງ. ຖານະນີ້ ກໍນ້ອງອ້ອຍນ້ອງຈ້ອຍເພິ່ນກຳລັງເຂົ້າຫ້ອງຢູ່ເນາະ. ສະບາຍດີນ້ອງອ້ອຍ. ສະບາຍດີ. ສະບາຍດີນ້ອງຈ້ອຍ. ສະບາຍດີ. ອໍ ສະບາຍດີພີ່ນ້ອງເອີຍ. ກຳລັງຂຶ້ນມາເນາະ ທີມງານເຮົາເນາະ. ງາມເນາະ ງາມເດີມື້ນີ້ ແຕ່ງໂຕງາມເລີຍພີ່ນ້ອງເອີຍ. ນ້ອງມາແຕ່ໃສມື້ກີ້ນີ້? ໄປເຮືອນໝູ່. ໄປເຮືອນໝູ່. ອໍ ເຮືອນໝູ່ ຄິດວ່ານັດຜູ້ບ່າວໄວ້. ບໍ່ມີຜູ້ບ່າວ. ແມ່ນບໍ່? ແມ່ນ. ບໍ່ໄດ້ມາດົນແລ້ວພີ່ນ້ອງເອີຍ. ດົນແລ້ວເນາະ ບໍ່ມາ. ປະມານເດືອນໜຶ່ງແລ້ວ ເຮົາບໍ່ໄດ້ມາຫານ້ອງ. ກິນ ນ້ຳ ແລ້ວ ແລ້ວທາງໄຮ່ທາງສວນນະ ສາວຈ້ອຍ? ທາງໄຮ່ແລ້ວແລ້ວ. ແລ້ວແລ້ວ. ມາສົ່ງລູກຄ້າ. ສົ່ງເງິນບໍ່ພໍ ສົ່ງເງິນບໍ່ພໍ ແລ້ວສົ່ງເງິນເຂົາເຮັດ. ທາງເຈົ້າຢູ່ປາກເຊແມ່ນບໍ່? ແມ່ນ. ເຂົາພໍ່ເຂົາແມ່ນ້ອງໄປໃສບໍ່? ເຂົາອອກໄປໃສ? ອອກສວນ. ພໍ່ນະໄປສູ່ຂໍ. ສູ່ຂໍໃຜ? ສູ່ຂໍລູກພໍ່ຫອມ. ເອີ. ໄປ ອັນນັ້ນນະ. ອັນນັ້ນບໍ່? ລູກພໍ່ຫອມເນາະ. ເອີ ຢູ່ບ້ານດົງຫັ້ນເດ້ ຕ້ອມຫັ້ນເດ້ ແມ່ນບໍ່? ແມ່ນ ແມ່ນ. ຕ້ອມ. ແມ່ນໆ. ໃຜວະ? ຜູ້ໃດ? ສາວຊັ້ນເນາະ. ຄິດວ່າຂໍຜູ້ບ່າວມາ ບໍ່ແມ່ນເນາະ? ບໍ່ແມ່ນ. ພໍ່ແມ່ ໄປຫຼິ້ນທາງໃດບໍ່ຄືນນີ້? ບໍ່ ຢູ່ເຮືອນ. ພໍ່ແມ່ນ້ອງບໍ່ຢູ່ເນາະ. ແມ່ນ. ສະແດງວ່າມີແຕ່ນ້ອງສອງຄົນຢູ່. ແມ່ນະ ກັບຫຼານບໍ່? ກັບນ້ອງບໍ່? ເອີ ມີແຕ່ນ້ອງ. ແມ່ຜູ້ໜຶ່ງນະໄປເບິ່ງເຂົາ ໄປຂໍນ້ອງສາວ. ນ້ອງສາວຢູ່ໃສ? ນ້ອງສາວ ຢູ່ບັກດີ ເຮືອນລູກພໍ່ກະລີ. ເອີ ສະແດງວ່າຈັກໜ້ອຍນີ້ມີງານໄດ໋ນີ້ເນາະ. ມີງານດອງອີກ. ມາຈອກກັນ. ຂໍທາງນັ້ນແລ້ວກໍມາທາງນີ້ແຫຼະ ບໍ່ຮູ້ວ່າໃຜໄດ້ຊິຂໍກ່ອນກັນເນາະ. ຂໍຫຍັງ? ຢ້ານວ່າຊິມີຄົນມາຂໍຊຸມນ້ອງນັ້ນແຫຼະ. ບໍ່ມີ. ເອື້ອຍກັບນ້ອງ ຍັງບໍ່ມີຢູ່. ປາດໂທ້ ພີ່ນ້ອງເອີຍ ຍັງໂສດຢູ່ ນ້ອງກໍຍັງໂສດຢູ່ພີ່ນ້ອງ. ເອີ ນ້ອງໆຍັງໂສດຄືເກົ່າ. ເງິນຍັງບໍ່ພໍ. ເຂົາເຮັດໃຫ້ ເຂົາໂອນເງິນຍັງບໍ່ພໍເນາະ. ແມ່ນ ໂອນໃຫ້ຍັງບໍ່ພໍພີ່ນ້ອງ. ເອີ ເງິນບໍ່ພໍ. ສົມພໍເອົາຕ່າງໆ ຄືວ່າເຫັນອັນນີ້ ມາແປກໃນຊຸດນີ້ພີ່ນ້ອງ ມີຫ້ອງນ້ຳອີກເນາະ. ແປກ ລົດກໍຄືວ່າລົດໃໝ່ ລົດໃໝ່ເນາະ ລົດກໍລົດໃໝ່. ແປງ ແປງເອົາ. ເອີ ແປງຕອນນັ້ນນະເນາະ. ໂດຍ. ຄິດວ່ານ້ອງອ້ອຍນ້ອງຈ້ອຍຊື້ລົດໃໝ່ພີ່ນ້ອງເອີຍ ບໍ່ແມ່ນ. ຫ້ອງນ້ຳກໍຫ້ອງນ້ຳໃໝ່ ຫ້ອງນ້ຳ ລົດກໍລົດໃໝ່. ເບິດງົບແລ້ວຕອນນີ້ນະ. ເບິດງົບແລ້ວ. ໄດ້ຊ່ຳນັ້ນເນາະ. ແມ່ນ. ໄຄຢູ່ໄດ້ຫຼັງຄາແຫຼະ ແຕ່ວ່າ ຍັງບໍ່ມີແນວມຸງ ຍັງບໍ່ມີສັງກະສີ. ສັງກະສີເນາະ. ບໍ່ມີ. ກັບດິນບລັອກເນາະ. ດິນບລັອກຍັງບໍ່ພໍ ຍັງບໍ່ພໍບໍ່ດິນບລັອກເນາະ ເບິດແລ້ວບໍ່? ພໍ. ສະແດງວ່າຍັງຂາດຢູ່ພີ່ນ້ອງເອີຍ. ຍັງຫຼາຍຢູ່ພີ່ນ້ອງເອີຍ. ຍັງສັງກະສີບໍ່? ສັງກະສີກັບດິນບລັອກ. ສັງກະສີກັບດິນບລັອກເນາະ ໂອ້. ມີໃຈສອງໃຈສາມບໍ່ຈັກ. ໃຈດຽວ. ມີໃຈດຽວ. ໃຈໜຶ່ງໃຈດຽວພີ່ນ້ອງ. ແມ່ເພິ່ນກໍຢູ່ພີ່ນ້ອງ ຄົນໜຶ່ງ. ແມ່ນ້ອງເຮັດຫຍັງ ແມ່ນ້ອງບໍ່ໄດ້ໄປໃສເນາະ? ຮະ? ແມ່ນ້ອງບໍ່ໄດ້ໄປໃສບໍ່? ບໍ່. ບໍ່ໄດ້ອອກສວນບໍ່? ບໍ່. ພັກຜ່ອນ ພັກຜ່ອນລະ. ພັກຜ່ອນ. ນັ້ນແມ່ເພິ່ນຢູ່ໃນເຮືອນພີ່ນ້ອງເອີຍ. ແລ້ວເບິດແລ້ວບໍ່ ທາງໄຮ່ທາງສວນນະແມ່? ແລ້ວ. ເຮັດຫຼາຍບໍ່ມື້ນີ້ ໂອ້ ປີນີ້? ບໍ່ ບໍ່ຫຼາຍ. ເຮັດບໍ່ຫຼາຍເນາະ. ຄືວ່າຍາມໃດກໍມີແຕ່ໄປຖາງໄຮ່ບໍ່ ນ້ອງຈອຍ ເອົາແຮງກັນບໍ່? ແມ່ນ. ໄປສົ່ງແຮງເຂົາເຈົ້າອີກ. ແມ່ນ. ແບບໃດແຮງກັນນີ້? ຖາງຂອງຊຸມນ້ອງແລ້ວລະ ໄປຖາງຊ່ອຍເຂົາອີກບໍ່? ໂດຍ. ໄປຊ່ວຍກັນ. ໂອ້ ເຂົາມາຫຼາຍຄົນກະສະແດງວ່າໄປສົ່ງເຂົາຫຼາຍເທື່ອບໍ່? ແມ່ນ. ພີ່ນ້ອງເອີຍ ທາງນີ້ເພິ່ນຍັງ ແບບວ່າໝູ່ມາຊ່ວຍເຮົາສອງມື້ ເຮົາກໍຕ້ອງຊ່ວຍໝູ່ສອງມື້ຄືເກົ່າ. ໂອ້ ແນວນັ້ນເນາະ. ຄັນສົມມຸດວ່າມື້ດຽວເຂົາມາຫ້າຄົນນີ້ກະເປັນຫ້າມື້ພຸ້ນແຫຼະ ເຮົາໄປຊ່ອຍເນາະ. ແມ່ນ. ພີ່ນ້ອງເອີຍ ທາງນີ້ເພິ່ນຍັງສາມັກຄີກັນຢູ່ເດ້ ເອົາເຫື່ອເອົາແຮງກັນ ທີ່ວ່າຮົ້ວສວນກວ້າງກະ ເພິ່ນກະຊ່ອຍກັນນະ ປະມານ 10-20 ຄົນ ແລ້ວກະ ແຕ່ວ່າບັດໄປຊ່ອຍກັນຄືນ ເພິ່ນໄປຊ່ອຍຄືນ ໄປສົ່ງແຮງ ຍາກໆໜ້ອຍໜຶ່ງກະເນາະ ຜູ້ດຽວເນາະ ແມ່ນບໍ່ ນ້ອງຈອຍ? ເມື່ອຍເນາະ. ສາວອ້ອຍເພິ່ນແປງຮ່າງພີ່ນ້ອງ. ໂອ້ ແບບນີ້ກໍເຕັ້ນບໍ່ໄດ້ເດ້ ແບບນີ້ເນາະ ນຸ່ງສິ້ນເນາະ. ຄັນວ່າຢາກເຕັ້ນໄປປ່ຽນໂສ້ງອີກ. ນ້ອງເພິ່ນປ່ຽນ ເມື່ອກີ້ໃສ່ໂສ້ງ ແລ້ວເພິ່ນປ່ຽນສິ້ນອີກພີ່ນ້ອງ. ຄືວ່າຫາຜັກ ຄືວ່າຫາຜັກຫາຫຍັງ? ໂອ້ ເກັບຜັກ. ໃຊ່ລະ ເກັບຜັກນະ. ນີ້ຊິໄປນຳສາວອ້ອຍເພິ່ນໄປເກັບຜັກພີ່ນ້ອງ. ດຽວຊິໄປເບິ່ງສາວອ້ອຍເກັບຜັກພີ່ນ້ອງເອີຍ. ບ່າວບຸນຕາເຮັດຫຍັງມື້ນີ້? ບ່າວບຸນຕາຄືວ່າບໍ່ມາ? ລາວເຮັດຫຍັງ? ແກ້ຫຍັງກໍຄືວ່າ ແກ້ຮີດເນາະ ແກ້ເຄາະບໍ່? ແກ້ເຄາະ ເປັນໄສຍະສາດ. ແກ້ເຄາະບ່ອນອັນນັ້ນຕິ ອັນບ່ອນຄົນຜູກ ຫຼານເພິ່ນຜູກຄໍຕາຍເນາະ. ແມ່ນ. ແມ່ນອີ່ຫຼີ. ດຽວເບິ່ງນ້ອງເພິ່ນເກັບຜັກເນາະ ເບິ່ງນ້ອງໆເກັບຜັກ. ເຮັດຜັກ ເຮັດຫຍັງເນາະ? ຮູ້ຈັກນ້ອງຈອຍ ໂອ້ ກິນເຂົ້າບໍ່? ຊິນ້ອງກິນເຂົ້າແລ້ວ? ກິນແລ້ວ. ຍັງບໍ່ໄດ້ກິນເຂົ້າສວຍຕິ? ເພິ່ນກະ ກິນເຂົ້າເຊົ້າ. ແມ່ນ. ປ້າ ຜັກກະງາມພີ່ນ້ອງເອີຍ ຄົນກະງາມ ຜັກບົວງາມ. ພໍແລ້ວ. ຄືເອົາໜ້ອຍແທ້? ພໍແລ້ວ. ໂອ້ ເອົາໜ້ອຍອີ່ຫຼີເນາະ. ນ້ອງເພິ່ນເກັບແລ້ວພີ່ນ້ອງເອີຍ. ຜັກອັນນີ້ເດ້ ຜັກສີໄຄເດ້ບໍ່? ນ້ອງເພິ່ນວ່າເກັບຜັກແລ້ວໆ ພີ່ນ້ອງ. ນີ້ ໄວເດ້ ເກັບຜັກກໍແບບປະຢັດພີ່ນ້ອງເອີຍ. ບໍ່ປະຢັດ. ຜັກບົວກໍສີ່ໃບ. ເອົາຫຼາຍມັນ ມັນຊິເບິດ. ມັນເໝັນ. ໃສ່ຫຼາຍລະເໝັນ. ດຽວ ໃສ່ຫຼາຍເໝັນອີກ ໃສ່ຫຼາຍແຮ່ງຫອມຕົວະ. ພໍ່ນ້ອງໄປໃສ່ມອງບໍ່ ຄືວ່າຄືນ? ແມ່ນ. ໄດ້ປາບໍ່? ໄດ້ຢູ່. ຊິເອົາຂຶ້ນກ່ອນ. ຍັງຊິໃສ່ ຊິໃຫ້ອ້າຍກິນ. ເອົ້າ ຊິໃຫ້ອ້າຍກິນ. ກໍມີປາໄດ້ບໍ່ ຊິໃຫ້ອ້າຍກິນ? ເອົາປາໃຫ້ກິນພີ່ນ້ອງ. ນ້ອງວ່າມີປາ ເອົາໄວ້ມາເພິ່ນຊິເອົາປາໃຫ້ກິນແລ້ວບັດນີ້. ສອງສາວເພິ່ນມາມື້ນີ້ໝານເວີຍ ແຕ່ກີ້ເພິ່ນ ນ້ອງເພິ່ນຊິເອົາປາສູ່ກິນ. ໄດ້ກິນປາ ກິນປາແລ້ວກິນແນວອື່ນອີກເດ້. ກິນປາພໍ່ເຖົ້າ. ແນວອື່ນນະ ແນວຫຍັງດີ? ກິນແນວວ່າບໍ່ໄດ້ ກິນແນວອື່ນ. ຈັກແຫຼະ ຈັກນ້ອງເພິ່ນຊິເອົາຫຍັງໃຫ້ກິນ. ບໍ່ມີແລ້ວ. ຊິເອົາໃຈໃຫ້ກິນກໍກິນ. ກຳລັງ ນ້ອງເພິ່ນກຳລັງເຮັດແຈ່ວ ກ້ອຍແຈ່ວສູ່. ຄັກໆ. ບ່າວບຸນຕາມາຕະຫຼອດເນາະ ຄືວ່າຂ້ອຍເຫັນເພິ່ນໄລຟ໌ສົດຕະຫຼອດເນາະ ມາແວ່ຕະຫຼອດບໍ່? ເພິ່ນວ່າງເລີຍ ເພິ່ນວ່າງຕະຫຼອດເດ້ເພິ່ນ. ເພິ່ນບໍ່ໄດ້ເຮັດຮົ້ວເຮັດສວນບໍ່ເພິ່ນນີ້ຫວາ? ມື້ນີ້ຈັກລາວເຮັດຫຍັງ. ແກ່ເຄາະ ຄືວ່າແກ່ເຄາະແກ່ເຫດບໍ່? ແມ່ນ ຫາກໍເມືອແຕ່ອັນນັ້ນ. ຫາກໍເມືອແຕ່ນີ້. ເມືອເອົາ ບໍ່. ເມືອເອົາ ນ້ອງເມືອແຕ່ເຮືອນບ່າວບຸນຕາ. ເອີ ໄປຫາລາວມື້ນີ້ນະ. ແມ່ນ. ຊິຕ້ອງໄປຫຍັງຢູ່? ໄປຫຼິ້ນ. ໄປຫຼິ້ນເນາະ. ຢູ່ເຮືອນ ເຂົ້າເມືອງ. ເຂົ້າເມືອງ. ໄປແປງໂທລະສັບກໍເລີຍເວີຍ. ເປັນຫຍັງແຕ່ໂທລະສັບນະ? ໂທລະສັບເພ. ເພອີກແລ້ວ. ຫົວມັນເພບໍ່? ແມ່ນ. ຫົວຫຍັງ? ຫົວສະເຕັບປູລູ. ຫົວຫຍັງເພນະ? ບໍ່ມີສຽງ. ຫົວສາຍສາກ ໄມ້ນະ. ຫົວໄມ້ ເອີ ສາຍໄມ້ ສາຍໄມ້ຂາດ. ຫົວໄມ້ນ້ອຍຂາດ. ພີ່ນ້ອງ ລໍຖ້າໄປເບິ່ງບ່ອນກິນເພິ່ນວ່າ ຄັກດີເຮືອນ ຊິໜາວແຮງ ເພິ່ນໜາວເດ້ ເພິ່ນມານອນຢູ່ທົ່ງ. ມີແມວມີໝາພ້ອມມານອນຢູ່. ໂອ້ ສຸດຍອດ. ເຕັ້ນຕະຫຼອດເລີຍ. ຮະ? ສາວຈ້ອຍເພິ່ນຈົກເຂົ້າຢູ່ພີ່ນ້ອງ. ເຂົ້ານ້ອງກໍຊຸອ້າຍມາຕະຫຼອດ ໃຄແຕ່ວ່າບໍ່ມາຕະຫຼອດ ກໍມາຕະຫຼອດ. ສາວຈ້ອຍຊິວ່າແລ້ວ ເຂົ້າເອົານ້ອງມາເບິດຕະຫຼອດ. ບໍ່ ໂອ້ ໜຶ້ງອີກ. ໜຶ້ງອີກເນາະ. ນ້ອງວ່າບໍ່ເບິດເດີເຂົ້າ. ບໍ່ຈັກເຮັດໄຮ່ ບໍ່ຈັກເຮັດນາເນາະ ແມ່ນບໍ່? ໄຮ່ກໍເຮັດ ນາກໍເຮັດ. ບໍ່ມີນາ. ເອົ້າ ຄືວ່າຕອນນັ້ນຢູ່ທົ່ງນາເດ້ ນາໃຜ? ນາ ມີນາບໍ່ຫຼາຍ. ນ້ອງເພິ່ນກຳລັງຊິຍໍເຂົ້າມາກິນພີ່ນ້ອງ. ຫາຍ ບໍ່ຢາກເຊື່ອສາຍຕາ. ບໍ່ຢາກເຊື່ອສາຍຕາວ່າມີປາສູ່ກິນພີ່ນ້ອງ. ພໍ່ເພິ່ນໄປໃສ່ມອງ ພໍ່ເຖົ້າໃສ່ມອງໃຫ້ລູກເຂີຍ. ນີ້ພີ່ນ້ອງ. ປາຫຍັງ ປາປາກບໍ່? ປາປາກເປັນຫຼືປາປາກຕາຍ? ປາກຕາຍແລ້ວນີ້ນະ. ປາປາກຕາຍແລ້ວແນວນີ້ເນາະ ປາປາກເປັນນີ້ລອຍນະ. ມາ ມາ ມາພີ່ນ້ອງ ທາງນ້ອງເພິ່ນເອົາປາສູ່ກິນພີ່ນ້ອງ. ປາເຊຕິເນາະ. ແມ່ນ. ພໍ່ນ້ອງໄດ້ຫຼາຍບໍ່ຊັ້ນ? ບໍ່ຫຼາຍປານ ໃດ. ໄປນີ້ ໃຜໄປໃສ່ມອງນຳລາວ? ຜູ້ດຽວລາວ. ດຽວລາວ ພາຍເຮືອຜູ້ດຽວເລີຍ. ແມ່ນ. ແມ່ນີ້ບໍ່ໄດ້ໄປນຳບໍ່? ບໍ່. ຄິດວ່າເອົາແມ່ໄປນຳ. ຢ້ານວ່າ ມອງເລິກໆ ໃສ່ໄດ້ເຊີຍໄດ້ ໄປຜູ້ດຽວ. ນັ້ນແຫຼະວ່າ ເກັ່ງເຕີບສະແດງວ່າ. ນັ້ນແຫຼະ ບໍ່ຫາລູກເຂີຍ. ເອົາລູກເຂີຍຝັ່ງລາວຝັ່ງໄທພຸ້ນນະມາ. ຄັນມີລູກເຂີຍກໍລູກເຂີຍຊ່ອຍແຫຼະ ຫຼືບໍ່ກໍສອງຄົນຊຸມນ້ອງໄດ້ໄປຫາກິນປ່ຽນບາດນີ້. ໂອ້ ເປັນ ມາພີ່ນ້ອງມາ. ຈັດໄກ່ກິນແລ້ວບໍ່? ກິນແລ້ວ ເຮົາຊິກິນອີກແລ້ວ. ນ້ອງກໍກິນນຳກັນ ເພາະວ່າບໍ່ໄດ້ກິນເຂົ້າຢູ່ເຮືອນນ້ອງໆນົນນະເດ້. ແມ່ນ. ມາລອງກິນເຂົ້າເນາະ. ວານນີ້ກໍນ້ອງເພິ່ນເຮັດສູ່ກິນ ແຕ່ວ່າທີມງານຈັກອັນນັ້ນເພິ່ນພ້າວໄປເນາະ ກໍບໍ່ໄດ້ກິນຊ້ຳ ພີ່ນ້ອງເອີຍ. ໂອ້ຍ ທີມງານຫຍັງ ທີມງານເຊໂປນບໍ່? ແມ່ນ ທີມງານເບົາໂກຍກັບບາລາ. ສົມພໍເຫັນ ເຫັນເຈົ້າໄລຟ໌ສົດຢູ່. ແມ່ນໆ ເພິ່ນມາກໍ ຖ້າວ່າເບົາໂກຍກັບເບົາຫຼ້າເຫັນຄລິບນີ້ກໍມາເດີ ມາກິນເຂົ້ານຳກັນເດີ ເບົາໂກຍເບົາຫຼ້າເດີ. ນີ້ ເມື່ອວານນີ້ບໍ່ໄດ້ມາກິນເຈົ້າ. ນ້ຳປັ່ນກັບກະແລັມຄືກັນຫັ້ນແຫຼະ ມັນເຢັນຄືກັນ. ແມ່ນ ໄປກິນຕຳ ຮະ ຕຳຫຍັງນະ? ຕຳຄົນ ຕຳອ້າຍ. ບໍ່ຕຳ ເລິກດອກ ວ່ານີ້ວ່າຕຳອ້າຍອີກ. ອ້າຍຍັງບໍ່ເຄີຍຕຳຈັກເທື່ອເລີຍ. ຕຳອ້າຍກະເຈັບ. ອ້າຍຍັງບໍ່ເຄີຍຕຳຈັກເທື່ອເລີຍແຕ່ນັ້ນ. ມາ ມາ ພີ່ນ້ອງ ມາ ມາ ມາກິນເຂົ້າກັນ ກິນນຳກັນລະ ພີ່ນ້ອງບໍ່ກິນ ບໍ່ແຊບ. ອີ່ມແລ້ວ ອີ່ມແລ້ວ ເພິ່ນກໍກິນ ກິນ ຍັງງ່າຍແລ້ວເນາະ ພີ່ນ້ອງ. ສາວຈ້ອຍສາວອ້ອຍເພິ່ນບໍ່ໄດ້ກິນນຳ ຫາກັນແລ້ວກິນນີ້ ບໍ່ກ້າຈະກິນນຳຄືກັນພີ່ນ້ອງເອີຍ. ກິນແລ້ວກໍຊຸມອ້າຍມາເລີຍ. ເອົາປັ່ນແລ້ວກໍອອກມາ. ປັ່ນເມຍ. ປັ່ນເມຍ. ເອີ ປັ່ນໄດ້. ອັນນັ້ນບໍ່ປັ່ນ ເຂົາລ້ອມຊື່ໆ ເຂົາລ້ອມລູກນ້ອຍ. ສ້າງປະຊາກອນ. ໂອ້ ໄດ້ ເຂົາຊິດເບັດຄືໄດ້ຫຼາຍແທ້ວະນີ້. ເບັດ ແຊບໆ ພີ່ນ້ອງ. ມອງເຂົ້າໄປ. ຊ່ວງໜຶ່ງເອົາມັນໄປປີ້ງ. ປີ້ງເອົາ. ໄດ້ໃໝ່ໆ ຂຶ້ນໂຕເຊເນາະ. ຊອຍ ໂອ້ ແຈ່ວວາຊາບິ. ລາວບໍ່ຢາກກິນຊອຍບໍ່? ຫຶ? ລາວບໍ່ຢາກກິນຊອຍ. ບໍ່ຢາກກິນດິບ. ລາວບໍ່ຢາກກິນດິບຫັ້ນນະ ລາວຢາກກິນປີ້ງນະ ຊິແມ່ນ. ຊື່ນ້ອງຊອຍຢູ່ບໍ່? ເຮັດຄືຈະຕືດ. ອີຫຍັງ ແປວ່າແນວໃດລະ? ບໍ່ມີຫຍັງ. ເຈົ້າຊື້ກະດາດແລ້ວບໍ່ມີຫຍັງ. ແມ່ນຫຍັງ ແຕ່ຫົວຕະຫຼອດ. ມາ ມາ ພີ່ນ້ອງ. ປີ້ງປາປາກ ພີ່ນ້ອງ. ຊື້ລົດກັນເນາະ. ໃຊ່. ຜູ້ໃດວະ ໃນຄູ່ນະ ໃນຄູ່ ສອນ ສອນ. ເມນູນີ້. ມື້ເຊົ້ານີ້ ມື້ວານນີ້ ບ່າວບຸນຕາເມືອຕອນແລງບໍ່? ແມ່ນ ແມ່ນ ປະມານ 5 ໂມງ. ໂອ້ 5 ໂມງເລີຍ. ໂດຍ. ດົນເລີຍເນາະ. ເອົາເລີຍຄັບ. ສຸດ 2 ຊົ່ວໂມງ. ໄລຟ໌ສົດແລ້ວກະຖ່າຍຄລິບພ້ອມ. ມື້ນັ້ນວ່າຈະເຮັດຮອດ 5 ຊົ່ວໂມງ ບໍ່ຮອດ ແຕ່ມື້ນີ້ແບັດເບິດກ່ອນ. ໃຜ? ຂ້ອຍນີ້ແຫຼະ ຕອນນັ້ນເດ້ ນັກລົນນີ້ເດ້ ບໍ່ໄດ້ມາ ບໍ່ໄດ້ໄລຟ໌ສົດ. ປ່າທຳມະຊາດ ປ່ານ້ຳເຊ. ປ່ານ້ຳເຊ. ຄົນກໍຄົນທຳມະຊາດ. ປາກໍປາທຳມະຊາດ ເຂົ້າກໍ ມີແຕ່ແນວທຳມະຊາດເດ້ນີ້ ພີ່ນ້ອງເອີຍ. ເຂົ້າກໍເຂົ້າທຳມະຊາດ. ບໍ່ໄດ້ແຕ່ງ ບໍ່ໄດ້ແຕ່ງ ບໍ່ໄດ້ແປງ. ອັນແຕ່ງນີ້ແຮ່ງຊິງາມກວ່ານີ້ເນາະ. ເສີມປາກເສີມດັງນີ້ກໍເນາະ. ເສີມປາກເສີມນຳ ແລ້ວກໍເສີມເອິກໜ້ອຍໜຶ່ງ. ເສີມກົມ. ງາມທຳມະຊາດນີ້ແຫຼະ ງາມດີ. ແຕ່ງແປງກໍງາມຢູ່ ກໍງາມອີກແບບໜຶ່ງເນາະ ຂອງໄທເນາະ. ແມ່ນ. ຜູ້ບ່າວບໍ່ໄດ້ມາຫຼິ້ນນຳບໍ່ມື້ຄືນນີ້? ບໍ່ມີ. ບໍ່ມີ. ມີຢູ່ຄົນໄປ ແຕ່ບໍ່ໄດ້ລົງ. ຄືມື້ນັ້ນເຫັນບ່າວບຸນຕາເຂົ້າໃນຫ້ອງບໍ່ມື້ນັ້ນ? ເພິ່ນໄປຖ່າຍໃນຫ້ອງບໍ່? ເປີດໃຈຫ້ອງສາວໂສດວ່າ. ຫ້ອງກະຫົກກະຫົກ. ແມ່ນແລ້ວ ເຂົາແກະອັນນັ້ນ. ກິນປາ ກິນປາກັນແດ່ ເອິດເອົາໄວ້. ເຕີຍ ເສຍປາບູນ ເອົາອີກ ເສຍບລາຍບລາຍ. ໂອ້ຍ ສັດອັນນັ້ນ ປາບູລະແຊບ. ແມ່ນ. ເອົາງາມ ນ້ອງກໍເຫັນ. ຊີ້ນມັນຫຼາຍ ກະບົງກໍບໍ່ໄດ້ມີ. ປານີ້ມີແຕ່ຊອຍ ຊອຍແຊບ. ວ່າຈະໄປກະເຕັ້ນນະ ເຂົາຈະມ່ວນ ຫັ້ນຕາມແລ້ວກໍວ່າກະເຕັ້ນເລີຍ. ໄປນະຈອຍ. ໄປ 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 ໄປ. ບໍ່ ຄືວ່າຈະຖ່າຍຢູ່ນີ້. ບໍ່ ອ້າຍໄປ ຢາກໃຫ້ອ້າຍໄປນຳ. ມັນໃຫ້ກັບເບຣກຕະຫຼອດນະ. ໃຫ້ນ້ອງເພິ່ນຊື້ຕຳ ເບຣກຕະຫຼອດແລ້ວຄັນແນວນີ້. ນ້ອງເພິ່ນວ່າໃຫ້ທີມງານໄປນຳ. ເອົ້າ ຖ້າບ່າວຜູ້ໄທໄປກິນເຂົ້າແລ້ວກໍພີ່ນ້ອງເອີຍ. ແມ່ນ ມ່ວນໄປສອງຄົນ. ແຊບ ປີ້ງປາ ປີ້ງປາເນາະ ປີ້ງປາທຳມະຊາດ. ເຈັບທ້ອງ. ເອົາ ຖ້າພາບໜຶ່ງຊະ. ພີ່ນ້ອງ ບ່າວຜູ້ໄທກິນຫຼາຍຄົນດຽວ ໃຫ້ນ້ອງເພິ່ນຍົກໄວ້. ບ່າວຜູ້ໄທໄປກິນເຂົ້ານຳມື້ນີ້. ກິນຫຼາຍມື້ນີ້ ກິນຫຼາຍເປັນມື້ພິເສດ. ສີມືນ້ອງນ້ອຍນ້ອງຈອຍເນາະ. ກິນອາຫານແຊບນຳນີ້ ປີ້ງປາ. ປີ້ງປາ ຂະໜາດຕຳແຈ່ວເຜັດຊື່ໆກໍຍັງແຊບນະ. ນີ້ສີມື ກິນແຕ່ແຈ່ວຍັງແຊບ. ຢູ່ທາງໃດ? ບາງທີກໍອາຈານບໍ່ຢູ່. ເອົາ ຄັນບໍ່ຢູ່ແລ້ວເຮັດຫຍັງບັດນີ້? ເຮັດແນວໃດບັດນີ້ ຄັນລາວບໍ່ຢູ່? ຢ້ານລາວບໍ່ຢູ່ ຢ້ານຮ້ານບໍ່ເປີດຕິ. ໄປເບິ່ງຊື່ ໆ ໄປເບິ່ງຊື່ໆ ໄປເບິ່ງກໍມີແຮງ. ຊື້ມາກິນເນາະ. ໂດຍ. ໄປພີ່ນ້ອງ ໄປບັດນີ້. ດຽວນ້ອງເພິ່ນວ່າຊິພາໄປຊື້ຕຳພີ່ນ້ອງ. ໄປ ນ້ອງເພິ່ນກຳລັງຊິເດີນໄປ. ຈອຍເພິ່ນກຳລັງຊິໄປຊື້ຕຳພີ່ນ້ອງ. ລົດເອົາ ລົດໃໝ່ເດ້ພີ່ນ້ອງ. ສຽງມັນດັງ. ລົດໃໝ່. ລົດໃໝ່ ພີ່ນ້ອງ ໄດ້ເງິນເທົ່ານັ້ນກະ ນ້ອງເພິ່ນວ່າຊິປ່ຽນທໍ່ ແຕ່ວ່ານ້ອງບໍ່ມີເງິນພີ່ນ້ອງ. FC ທ່ານໃດມີເງິນກະໂອນໃຫ້ນ້ອງຊື້ທໍ່ລົດເດີພີ່ນ້ອງ. ທໍ່ລົດ ອັນລົດອີມຕະກີ້ເນາະ ນ້ອງຍັງບໍ່ມີ. ລົດກະປ່ຽນເສື້ອໃໝ່ແລ້ວພີ່ນ້ອງ. ໂອ້ ພີ່ນ້ອງ ສຽງດັງເລີຍພີ່ນ້ອງເອີຍ ຕຳຫຼວດຊິເອົາແລ້ວ. ໄປແລ້ວພີ່ນ້ອງ. ຮ້ານໃຜວະ? ຮ້ານນັ້ນບໍ່? ເຈວັດ ຮ້ານເຈວັດ. ເດີນທາງໄປພຸ້ນ ສາວອ້ອຍສາວຈ້ອຍກຳລັງຖ່າຍ ໄປກິນຕຳຢູ່ຮ້ານພີ່ນ້ອງເອີຍ. ໄປ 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 ໄປ. ຄິດວ່າຜູ້ສາວຈອດຖ້າຜູ້ບ່າວທາງໃດຊັ້ນດອກ. ກຳລັງເດີນທາງໄປ ກັບຄືນພີ່ນ້ອງເອີຍ ຮ້ານປິດພີ່ນ້ອງ ຮ້ານປິດແລ້ວ ໄດ້ກັບຄືນ. ເປັບຊີແລ້ວ ຈັດບໍ່ໄດ້ ເປັບຊີ ເປັບຊີຄືເກົ່າ. ໂອ້ ເປັບຊີຂ້າງໃນຕາເວັນ. ກັບແລ້ວພີ່ນ້ອງ ຊິໄດ້ໄປຊື້ເປັບຊີໃຫ້ນ້ອງເພິ່ນວ່າ ນ້ອງເພິ່ນວ່າຊິໄດ້ຊື້ເປັບຊີອີກນ້ອງເອີຍ. ເປັບຊີ ມິຣິນດາ. ຮອດຮ້ານແລ້ວພີ່ນ້ອງ ນ້ອງເພິ່ນວ່າຊິຊື້ເປັບຊີພີ່ນ້ອງ. ຊື້ຫຍັງອີກ? ຊື້ໂລດ ຢາກຊື້ຫຍັງຊື້. ແອບຢາກກິນຕຳ ບໍ່ໄດ້ກິນ. ນ້ອງເພິ່ນຊິມາຊື້ພີ່ນ້ອງ ຊື້ເຄື່ອງ. ນ້ອງວ່າ ຕອນນັ້ນຄືອ້າຍເຫັນລົດຢູ່ນີ້ບໍ່? ຈະມາຂາຍເຄື່ອງຢູ່ນີ້ບໍ່? ແມ່ນ. ແລ້ວພີ່ນ້ອງ ຊື້ເປັບຊີອີກເນາະ. ແມ່ນຕາເວັນເບິດເທົ່ານັ້ນເນາະ. ໄປຕາເວັນ. ໄປເສຍ ສາມ ມັນ ສີ່ ຫົກ ແປດ ໄປທາງໜ້າ ເອົາເທົ່ານັ້ນບໍ່ນະ? ຄົບກັນຢູ່. ຄົບແລ້ວບໍ່? ບໍ່. 10,000. ຊຸມນ້ອງເຈົ້າ ຄົບກັນບໍ່? ຊຸມແມ່ ຊຸມຫຍັງຄົບກັນແລ້ວບໍ່? ຊື້ໄປແລ້ວ. ເອົາຄົບກໍເອົາຄົບນະ. ອັນນີ້ນະ. ຄັນບໍ່ຄົບກໍເລີກ. ກ່ອນ 2,000. ແມ່ນ. ຄັນບໍ່ ນ້ອງອ້ອຍໃຈ ຄັນບໍ່ຄົບກໍເລີກ. ຄົບຢູ່ບໍ່? ຄັນບໍ່ຄົບກໍເລີກ. ແຕ່ເລີກ. ຕ້ອງທອນອີກພີ່ນ້ອງ ລອບນີ້ເຫຼືອຕ້ອງທອນ. ກະເທື່ອໜຶ່ງເຫິງມາເທື່ອໜຶ່ງເດ້. ລ້ຽງກະຈິດນະ. ໝາກມ່ວງພີ່ນ້ອງເອີຍ. ລອບນີ້ເຫຼືອບໍ່ຕ້ອງທອນເດ້ເພິ່ນວ່າ. ໝາກມ່ວງ ໝາກມ່ວງສົມບໍ່? ສົມຫຼືຫວານ? ກອບ. ຈັກຊິວ່າແນວໃດເນາະ. ງຽມ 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 ງຽມ. ຫວານ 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 ຫວານ. ຫວານ ຫວານເພິ່ນວ່າ. ເລະລະບຶດນີ້ ບິດ 20,000. ຈັກປີແລ້ວ? ຄັກເລື່ອງຄ້າຂາຍ ງາເລະລະ. ນີ້ ເອົາວ່າໄດ້ຫາເງິນ 25,000 ລະລາວ 20,000. ອີກ 20,000 ລະ. ເອົາໃຫ້ລາວ 20,000 ນະ ພໍ ພໍ ໂອ້ຍ ໄດ້ຫຼາຍອີ່ຫຼີພີ່ນ້ອງ ຈັກຫຍັງຢ່າງນີ້ ມີຮອດເສື້ອຊອດ ໂສ້ງຊອດກໍມີ. ໄທວ່າໄປຊື້ເບິດເປັນແສນ ເຂົາຕື່ນຍຸບ ແສນໜຶ່ງເທົ່າໃດ 60 ລ້ານ. ເບິດ 80,000 ກີບ. ພະນໍສອງຖົງ. ປະມານເທົ່າໃດ? ປະມານ 120 ບາດພີ່ນ້ອງ. ຂະນໍຢູ່ຮ້ານນີ້ນະ ຂະນໍເບິດແລ້ວ. ໂອເຄ ເອົາຫັ້ນໃໝ່ ນີ້ ໄປຊື້ຢູ່ ໄປບັດນີ້. ຫຼັງຈາກນ້ອງໆເພິ່ນໄປຊື້ຕຳບໍ່ໄດ້ກໍໄດ້ແຕ່ນີ້ແຫຼະພີ່ນ້ອງ ໝາກມ່ວງກັບຂະໜົມ ນ້ຳຫວານພີ່ນ້ອງ. ບໍ່ໄດ້ຕຳຊ້ຳພີ່ນ້ອງ. ອໍ ນັ້ນເລີຍໄປເບິ່ງເຮົາຢູ່ໃສ ມີແຕ່ຂະໜົມ ມີແຕ່ປາພີ່ນ້ອງ. ລໍຖ້າກິນໝາກມ່ວງອີກພີ່ນ້ອງເອີຍ ນ້ອງເພິ່ນຊິພາກິນສົມເນາະ. ບໍ່ເຖິງ ບໍ່ປິດເຄື່ອງແລ້ວ ຮອດເວລາມັນ ດົນໜ້ອຍໜຶ່ງແຫຼະມັນ ຄືມັນບໍ່ປິດເວລາ ສາມມື້ກ່ອນມັນ. ອາຫານຫຼາຍເລີຍພີ່ນ້ອງເອີຍ ຈັກອີ່ຫຍັງຢ່າງນີ້ ຈອງເຜັດຜົງຄັກແຊບເລີຍນ້ອງເອີຍ ຈ້າ. ສົງໄສລາວພັກຢູ່ແລ້ວ ລາວໂທຫາ ວ່າມື້ນີ້ນີ້ແລ້ວ ແລ້ວ ປະຢັດຕະມານະໄປເນາະ ເນາະ ໄປເອົາເມື່ອກີ້ນີ້ລະ. ສົມພີ່ນ້ອງເອີຍ ສົມມະມ່ວງ. ປັງອາຍເຂົ້າປ່າ ແລ້ວຄ່ອຍນ້ອງ ຊວນໄປ ຊວນໄປກັບປ່າ ສ່ວນຕຳຫຼວດຊິກັກ ເນາະ ວ່ານັ້ນອີກເນາະ ເນາະ. ເຂົ້າປ່າໄປອ້າຍ ນ້ອງ ກິນສົມ ກິນສົມພີ່ນ້ອງ ພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳ ກິນສົມຫຼິ້ນແລ້ວກະ ບ່າວໄທກໍຊິຂໍປິດຄລິບແລ້ວເນາະພີ່ນ້ອງເນາະ. ຝາກ FC ກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວໄທບ້ານນາ Channel ເດີພີ່ນ້ອງເດີ. ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ບ່າວໄທຂໍປິດຄລິບເລີຍ. ເອົາ ບາຍບາຍ FC ເດີນ້ອງ. ບາຍບາຍ ນ້ອຍ. ເຈີກັນຄລິບໜ້າພີ່ນ້ອງ. ມື້ໜ້າມາໃໝ່ເດີ. ມື້ໜ້າມາໃໝ່ພີ່ນ້ອງ.